ອຸທາຫອນສອນໃຈ ເຕືອນສະຕິການໃຫ້ຢືມລົດ ຫວັງດີ ແຕ່ກັບໄດ້ຮັບຄວາມເດືອດຮ້ອນ ຍ້ອນຜູ້ຢືມຂາດຄວາມຮັບຜິດຊອບ. ກາຍເປັນກະແສວິພາກວິຈານ ແລະ ເປັນອຸທາຫອນລາຄາແພງໃຫ້ແກ່ສັງຄົມ ພາຍຫຼັງທີ່ຜູ້ໃຊ້ສື່ສັງຄົມອອນລາຍທ່ານໜຶ່ງ ໃນນາມ ໜູດຳ ສຸກສະຫວັດ ໄດ້ອອກມາລະບາຍຄວາມໃນໃຈ ແລະ ເຕືອນສະຕິກໍລະນີໃຫ້ຄົນທີ່ຄຸ້ນເຄີຍຢືມລົດໄປໃຊ້ ແຕ່ກັບເກີດອຸບັດເຫດ ແລະ ຖືກປະຕິເສດຄວາມຮັບຜິດຊອບຈາກຄອບຄົວຜູ້ກໍ່ເຫດ. ເຈົ້າຂອງລົດເປີດເຜີຍວ່າ ຜູ້ກໍ່ເຫດໄດ້ຢືມລົດໄປໃນວັນທີ 17 ມັງກອນ 2026 ຍ້ອນຄວາມຮັກແພງ ແລະ ໄວ້ເນື້ອເຊື່ອໃຈ ຈຶ່ງໄດ້ໃຫ້ບຸກຄົນດັ່ງກ່າວຢືມລົດ ໂດຍອ້າງວ່າຈະໄປຊື້ໂທລະສັບຢູ່ຫຼັກ 8 ເມືອງປາກເຊ ແຂວງຈຳປາສັກ. ແຕ່ໃນລະຫວ່າງທາງ, ຜູ້ຢືມໄດ້ຂັບຂີ່ດ້ວຍຄວາມໄວຈົນເສຍຫຼັກເຮັດໃຫ້ລົດປີ້ນ ແລະ ສົ່ງຜົນກະທົບຕໍ່ຜູ້ໃຊ້ຖະໜົນທ່ານອື່ນໆ ທີ່ຕ້ອງຫັກຫຼົບຈົນຕົກຂ້າງທາງ. ພາຍຫຼັງເກີດເຫດ, ຜູ້ຂັບຂີ່ໄດ້ຫຼົບໜີອອກຈາກສະຖານທີ່ເກີດເຫດທັນທີ. ເຈົ້າຂອງລົດໃຫ້ຮູ້ຕື່ມວ່າ ໄດ້ພະຍາຍາມເຂົ້າໄປເຈລະຈາກັບຄອບຄົວຜູ້ທີ່ຢືມລົດໄປ, ແຕ່ພໍ່ຂອງຜູ້ກໍ່ເຫດກັບສະແດງທ່າທີບ່າຍບ່ຽງ ແລະ ປະຕິເສດການຮັບຜິດຊອບ, ໂດຍອ້າງວ່າແຂກຊິມາເຮືອນ ແລະ ໄລ່ເຈົ້າຂອງລົດກັບບ້ານໄປກ່ອນ. ເຫດການນີ້ສົ່ງຜົນໃຫ້ເຈົ້າຂອງລົດຕ້ອງແບກຮັບພາລະຄ່າສ້ອມແປງລົດດ້ວຍຕົນເອງ, ທັງທີ່ຕົນເອງ ແລະ ສາມີບໍ່ໄດ້ເປັນຄົນຂັບຂີ່ລົດໃນເວລານັ້ນ. ບົດຮຽນລາຄາແພງນີ້ ເຈົ້າຂອງໂພສໄດ້ກ່າວເນັ້ນຢ້ຳ ເພື່ອເປັນຄຳເຕືອນເຖິງທຸກໆທ່ານວ່າ ຫ້າມໃຫ້ໃຜຢືມລົດໂດຍເດັດຂາດ, ເພາະຄວາມຫວັງດີອາດກາຍເປັນຄວາມເດືອດຮ້ອນທີ່ບໍ່ຄາດຄິດ. ພ້ອມກັນນັ້ນ, ຍັງໄດ້ກ່າວຂໍໂທດມາຍັງສັງຄົມ ແລະ ຜູ້ທີ່ໄດ້ຮັບຜົນກະທົບຈາກອຸບັດເຫດໃນຄັ້ງນີ້ ທີ່ເກີດຈາກຄວາມປະໝາດຂອງຜູ້ຢືມລົດ.